ແດງລອບຄ່ຳ. ສະບາຍດີເດີ ອ້າຍແດງເດີ. ສະບາຍດີ. ເອີ ສະບາຍດີ. ຂຶ້ນມາ. ໂອ້ ງ່ອຍບັນໄດກໍໄດ້ນີ້. ໂທ້ ແອ້ມແລ້ວດ້ານໜ້າແລ້ວເນາະ. ແມ່ນ. ແມ່ນ. ມຸມ ມຸມໃສ່ສາກເນາະ. ຈະໃຫ້ທຸກແນ່ເນາະ ເປັນຫຼາຍ ຕັດ. ຄ້າງບໍ່? ເຈັດເຈັດ. ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ກັບພ້ອມທາງທີມງານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ສາທຸ. ສາທຸ ພີ່ນ້ອງ. ໂອ້ ເປີດພາບມາພີ່ນ້ອງເອີຍ ອັນນີ້ກໍມາຢູ່ທີ່ເຮືອນນ້ອງຈັນທະນາຄືເກົ່າເດີພີ່ນ້ອງເດີ. ເຂົ້າມາລອບຄ່ຳພີ່ນ້ອງເອີຍ ຫຼັງຈາກທີ່ທາງທີມງານ ຫຼື ອ້າຍບ່າວອານົງເພິ່ນ ແລ້ວກໍບ່າວຕຽງ ບ່າວເຈັບ ບ່າວນີ້ເນາະ ກໍໄດ້ເດີນທາງອອກໄປແລ້ວພີ່ນ້ອງ. ຕອນນີ້ກໍຍັງແຕ່ທາງທີມງານ ຫຼືວ່າບ່າວສາ ບ່າວມິກ ສາວໜູນາເພິ່ນກໍຍັງຢູ່ເນາະພີ່ນ້ອງເນາະ. ກໍຊິມາອັບເດດໃຫ້ພີ່ນ້ອງໄດ້ເຫັນທາງຊ່ອງບ່າວມິກອີກຄັ້ງເດີພີ່ນ້ອງເດີ. ໂອເຄພີ່ນ້ອງ ຫັນໜ້າຫັນຕາມາທາງນີ້ກໍໄດ້ພີ່ນ້ອງເອີຍ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ໂອເຄພີ່ນ້ອງ ມື້ນີ້ກໍມາພົບມາພໍ້ກັບບ່າວມິກຄືເກົ່າຄືເດີມເນາະພີ່ນ້ອງເນາະ. ກໍມາອັບເດດທາງບ້ານນ້ອງຈັນທະນາ ຫຼືວ່າອັບເດດຊ່າງແດງເພິ່ນວ່າກ້າວໜ້າໄປຮອດໃສແລ້ວເນາະພີ່ນ້ອງເນາະ. ກໍມື້ນີ້ກໍມາລອບຄ່ຳ ເນື່ອງຈາກວ່າຄາທຸລະ ຫຼືວ່າໄປສວນເນາະ ສວນຂອງນ້ອງຊາຍ ຫຼືວ່າຂອງບ່າວຊາຍ ໄປຊ່ອຍວຽກເພິ່ນ ກໍເລີຍວ່າເຂົ້າມາຄ່ຳ. ໂອເຄພີ່ນ້ອງ ດຽວເຮົາຈະເຂົ້າໄປຫາທາງອ້າຍແດງເພິ່ນເນາະ ມາອັບເດດທາງເຮືອນນ້ອງຈັນທະນານີ້ພີ່ນ້ອງເອີຍ. ໄປລອບສີ່ຄ່ຳໆ ຮະ. ສະບາຍດີເດີບ່າວສາຍເດີ. ສະບາຍດີເດີ. ມາກັບບ່າວສາຍ ສາວໜູນາເນາະ. ໂດຍ ມາຕອນຄ່ຳ ຕອນຄ່ຳ ຄາວຽກ ຄາວຽກໜ້ອຍໜຶ່ງ. ໄປສວນມື້ນີ້ ໄປສວນມາ. ດຽວຈະ ແຕ່ວ່າບໍ່ໄດ້ຖ່າຍຄລິບດອກເພິ່ນເອີຍ ໄປສວນ ຄຸມ ໂດຍ ຄຸມ ຄຸມວຽກໄປ ເລີຍບໍ່ໄດ້ຖ່າຍຄລິບເນາະ. ໂອເຄ ດຽວຊິເຂົ້າໄປເບິ່ງທາງອ້າຍແດງເພິ່ນເລີຍພີ່ນ້ອງເອີຍ. ແຕ່ວ່າເພິ່ນແອ້ມກັນແລ້ວພີ່ນ້ອງເອີຍ. ແລ້ວກໍມື້ນີ້ຊິປ່ຽນທາງຂຶ້ນເນາະພີ່ນ້ອງເນາະ. ໂອ້ ອັນຕະລາຍ ຄ່ອຍຂຶ້ນເດີພີ່ນ້ອງເດີ. ທາງອ້າຍເພິ່ນກໍ ສະບາຍດີເດີອ້າຍເດີ. ໂດຍ ຄ່ຳມື້ນີ້ເນາະ ກັບອ້າຍແດງລອບຄ່ຳ. ສະບາຍດີເດີອ້າຍແດງເດີ. ສະບາຍດີ. ໂດຍ ສະບາຍດີ. ຂຶ້ນມາ. ໂອ້ ງ່ອຍບັນໄດກໍໄດ້ນີ້ ໂທ້ ແອ້ມແລ້ວດ້ານໜ້າແລ້ວເນາະ. ແມ່ນ. ມາແຕ່ເຊົ້າບໍ່ມື້ນີ້ອ້າຍແດງ? ແມ່ນ ມາແຕ່ເຊົ້າ. ຫ້ອງນີ້ກໍແລ້ວລະພີ່ນ້ອງເອີຍ ຍັງແຕ່ອັນ ມື້ໃດກໍໄດ້ວ່າຊິໄດ້ມຸງອ້າຍແດງ? ມື້ອື່ນ. ມື້ອື່ນນີ້ຫວາ? ເອີ ມື້ອື່ນ ມື້ອື່ນນີ້ແຫຼະ. ທາງໜ້ານີ້ໄດ້ມຸງແລ້ວມື້ອື່ນ. ທາງໜ້ານີ້ມຸງຫວາ? ແມ່ນ ຕອນເຊົ້າເນາະ ມຸງໄວ້ກ່ອນ ຢ້ານຝົນຕົກ. ຖ້າເຂົ້າມາທັນກໍມື້ອື່ນຊິຊ່ອຍ ຖ້າບໍ່ມີຄົນໃດ. ເອີ ເດີໆ ເນາະ ເຂົ້າມາແຕ່ເຊົ້າພີ່ນ້ອງ. ຕິດຕັ້ງລູກຕິ່ງເລີຍເນາະ. ບໍ່ຮູ້ແລ້ວແມ່ນ ແມ່ແມັດ ຊອກແມ່ແມັດ. ນີ້ ຢູ່ໃນຫັ້ນເຫັນບໍ່? ບໍ່ເຫັນນະ. ໄປແລ້ວເນາະ. ເອີ 1 ແມັດນີ້ກໍໄປໄວ. ມື້ອື່ນອ້າຍແດງວ່າ ໜ້າຈະໄດ້ມຸງຫຼັງຄາເນາະ ອ້າຍແດງເນາະ ມື້ອື່ນ. ໂດຍ ນີ້ ດີງາມພີ່ນ້ອງເອີຍ ຫ້ອງສ່ຳນີ້. ແຕ່ວ່າຊ່ວງນີ້ນີ້ກໍຄືວ່າແຫຼະ ຢູ່ສີ່ຄົນກໍຊິໄດ້ນອນແຕ່ຫ້ອງດຽວຫັ້ນແຫຼະ ຕາມເບິ່ງກໍເນາະ. ແມ່ນ. ເພິ່ນກໍຊິໄດ້ນອນຫ້ອງດຽວຫັ້ນແຫຼະ ເພາະວ່າສາມຄົນແມ່ລູກພີ່ນ້ອງເອີຍ. ເຮືອນນ້ອງຈັນທະນາເພິ່ນກໍ ໄດ້ຕັ້ງໜ້າໝົດ. ແຕ່ວ່າເຮັດເພື່ອສອງຫ້ອງ ອະນາຄົດເນາະພີ່ນ້ອງ. ນ້ອງເພິ່ນໃຫຍ່ຂຶ້ນມາເປັນສາວ ກໍຊິໄດ້ຢູ່ຫ້ອງຕ່າງກັບແມ່ເນາະ. ມາລອບຄ່ຳໆນີ້ ເພາະວ່າສຽງຕູ້ນີ້ກໍເປີດສະໜັ່ນເລີຍພີ່ນ້ອງເອີຍ ຈັກຊິໄດ້ຈັກບໍ່ ຖ່າຍຄລິບນີ້ກໍ. ບັນໄດນີ້ເຮັດຕຳຫຼັງບໍ່ ອ້າຍແດງ? ແມ່ນ. ໄດ້ເຮັດຕຳຫຼັງເນາະ. ເຮັດກ່ອນນີ້ບໍ່ຢາກແລ້ວເດ້. ນີ້ກໍໄດ້ນີ້ຊັ້ນຢູ່ນີ້. ແລ້ວບັນໄດນີ້ແລ້ວແລ້ວນີ້. ແຕ່ວ່າແລ້ວເຮືອນຈັ່ງເຮັດບັນໄດເນາະ. ເຮັດບັນໄດແລ້ວກ່ອນຄັບ ເຮືອນຄັນນັ້ນແຫຼະ. ແມ່ນ. ເຈີຍມຸມ ມາແວ່ນມາໃສ່ ເຈີຍມຸມເຈີຍຊາກເນາະ. ວ່າໃຫ້ທຸກແນ່ເນາະ ເປັດຫຼາຍ ຕັດຍອກນຳແນ່. ໃຫ້ມັນເປະກໍບໍ່ໄດ້ເນາະ. ຕ້ອງໄດ້ຖາກໄດ້ຈຽນແນ່. ພໍດີງາມພີ່ນ້ອງ ຫ້ອງສ່ຳນີ້ ຖືວ່າສູງແນ່ ໄດ້ຢູ່ສູງແນ່ ຖືວ່າອາກາດກະໜ້າຈະເຂົ້າງ່າຍພີ່ນ້ອງເອີຍ ເພາະວ່າເຮືອນສູງ ຖ້າເຮືອນຕ່ຳກະອາດຊິບໍ່ປານໃດ ຄວາມເຢັນເນາະ. ແລ່ນດ້ວຍ. ຄ້າງບໍ່? ເປັນຈັ່ງໃດ? ແລ່ນບົວ ຕິດຕັ້ງລູກຕິ່ງ ໃສ່ລູກຕິ່ງ ຮຽບຮ້ອຍ. ຫຼຸດເລີຍ. ໂອເຄ. ສອງຂ້າງນີ້ແອ້ມໝົດເນາະ. ອັນນີ້ຊິໄດ້ແອ້ມໝົດພີ່ນ້ອງ. ມີແຕ່ໂຊແຕ່ທາງໜ້າ. ໂອເຄບໍ່? ເປະແລ້ວເນາະ. ພໍດີຢູ່ເຮືອນສ່ຳນີ້ພີ່ນ້ອງເອີຍ ມີແຕ່ເຮັດເຮືອນຄົວທາງກະລ່າງເອົາເນາະ. ມື້ອື່ນໜ້າຈະໄດ້ມຸງ ອ້າຍແດງວ່າພີ່ນ້ອງ ແຕ່ລໍລຸ້ນມື້ອື່ນພຸ້ນແຫຼະພີ່ນ້ອງເອີຍ ທາງຫຼັງຄາ ແຕ່ວ່າຕອນນີ້ເຮັດຂ້າງລ່າງໄປກ່ອນພີ່ນ້ອງ ດຽວມື້ອື່ນຈະຂຶ້ນຫຼັງຄາເລີຍ. ລົງໄປທາງລຸ່ມອີກພີ່ນ້ອງ ໂອ້ ທາງລົງນີ້ກໍ ປານໜັງຈີນເນາະ ທາງລົງ. ສະບາຍດີເດີ ໂດຍ ຈະໄດ້ ຮະ ເຮັດໜຶ້ງແລ້ວເຂົ້ານ້ຳ ໜຶ້ງແລ້ວ ເຮັດຂອງກິນໃຫ້ຊ່າງ ຍັງ ຍັງຊິກິນມື້ນີ້. ມັນຈະກິນປາກະປ໋ອງ ປາກະປ໋ອງ ໂດຍ ໄດ້ກິນປາຕິດຄຸກໄດ້ນີ້ພີ່ນ້ອງເອີຍ. ປາກະປ໋ອງກັບຜັກ ອັນອ້າຍແດງຊື້ມາ. ໂອ້ ຜັກກາດບໍ່? ຜັກກາດບໍ່? ອໍ ເຮັດແຈ່ວກໍແຊບໄດ໋. ເຮັດແຈ່ວໃສ່ປາ ເຮັດແຈ່ວປາກະປ໋ອງ ບໍ່ເຄີຍເຮັດບໍ່? ແຕ່ວ່າ ຖາມວ່າຊອຍໆ ຈັ່ງຊີ້ນະ ພິກອ່ອນ ພິກແຫ້ງກໍໄດ້. ບໍ່ເຄີຍກິນບໍ່? ບໍ່ ຖ້າຄືບ່າວມິກເຮັດແຈ່ວປາກະປ໋ອງພີ່ນ້ອງເອີຍ ກໍມາຊອຍໆໆ ຫັ້ນນະ ຊອຍແລ້ວກໍໃສ່ເຄື່ອງຫອມໃໝ່ ເຮັດແບບຄືເຮັດແຈ່ວປາຫັ້ນແຫຼະ. ໂດຍ ເຮັດຄືເຮັດປົ່ນປາ. ໂດຍ ແຕ່ວ່ານ້ອງບໍ່ເຄີຍກິນ ນ້ອງບໍ່ຮູ້. ມີແຕ່ຕື່ມໝາກເຜັດ ໃສ່ເຄື່ອງຫອມໜ້ອຍໜຶ່ງ ຫອມບົ່ວເດ້ ຕື່ມໝາກເຜັດໃສ່ຫອມບົ່ວ ແລ້ວກະເຮັດຄືແຈ່ວຫັ້ນແຫຼະ ຂະຫຼົ່ນໆ ຕຳເອົາ ຕຳເອົາ ກິນກັບລວກຜັກ ກະແຊບຄືກັນເດ້ ແລ້ວແຕ່ຜູ້ມັກກັນ ຄືບ່າວມິກກະ ຄົນມັກຫັ້ນມັກກິນ ແຕ່ວ່າເຮົາບໍ່ເຮັດ ເຮົາບໍ່ຮູ້ຈັກ. ບໍ່ເຄີຍກິນ ບໍ່ເຄີຍເຮັດເນາະ. ເຮົາກິນ ເຮົາກໍເຮັດຕາມທີ່ເຮົາກິນ ແຕ່ວ່າບໍ່ເຄີຍກິນ ເຮົາມີແຕ່ເຮັດໃຫ້ກິນໄປ. ໂດຍ ເພາະວ່າສ່ວນຫຼາຍປາກະປ໋ອງມີແຕ່ວ່າແກະມາແລ້ວກໍຖອກແລ້ວເນາະ ກິນເລີຍ. ກິນແລ້ວກໍເອົາໝາກເຜັດມາຈ້ຳ. ໂອເຄ ສະບາຍດີເດີ. ສະບາຍດີລູກ. ສະບາຍດີ. ໂດຍ ເຮັດສັງນີ້? ຮະ? ນ້ຳເຮຍ. ນ້ຳເຮຍ. ໂດຍ ໂອ້ ນ້ອງຈັນທະນາເພິ່ນ ຜູ້ນີ້ນີ້ຜູ້ຫຼາເນາະ. ໂດຍ ສະບາຍດີເບິ່ງລູກ. ສະບາຍດີ ເປັນບໍ່? ສະບາຍດີ. ສະບາຍດີເບິ່ງ. ສະບາຍດີບ່າວເປັນບໍ່? ສະບາຍດີ. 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 ຜູ້ນີ້ຊື່ຫຍັງຜູ້ນີ້? ມີນາ. ຊື່ມີນາ. ມື້ນີ້ໄດ້ຂອງຂວັນບໍ່? ໂດຍ. ດີໃຈບໍ່? ຂອງຂວັນຊອງແກັດເນາະ ບໍ່ມີໂຈມລົງ ພີ່ນ້ອງເອີຍ ກັບຂອງທາງອ້າຍບ່າວຕຽງເພິ່ນ ທາງຜູ້ໃຫຍ່ເພິ່ນຫັ້ນແຫຼະ ຝາກມາໃຫ້ເນາະ. ກໍຖືວ່າ ໂອ້ ຫຼາຍ ພີ່ນ້ອງເອີຍ ຈັກໝີ່ ຈັກເຂົ້າໜົມ ປາປ໋ອງເນາະ. ໂດຍ ຫຼາຍທຸກສິ່ງທຸກຢ່າງເລີຍ. ມີເສື້ອຜ້າ ມີບໍ່ເສື້ອ? ມີເສື້ອຜ້າ ຜ້າຫົ່ມ ຜ້າຫົ່ມ ໝໍ້ແຫກ ແຕ່ກະໂປະ ຄືໝູ່ ຄົບຊຸດ ເຄື່ອງ ເຄື່ອງສະເພາະໃຊ້ໃນຄົວເຮືອນເນາະ. ໂດຍ. ແຕ່ວ່າຄົບຊຸດ ພີ່ນ້ອງເອີຍ ແຕ່ວ່າຄົບຊຸດເນາະ ຈັນທະນາ. ຢາກອີສັງວ່າຢາກຫັ້ນບໍ່? ຢາກກິນແຕ່ໝີ່. ເຫັນນ້ອງຄຳຖາມວ່າ ບ່າວຕຽງວ່າມັກອີສັງທີ່ສຸດ? ໝີ່ ພີ່ນ້ອງເອີຍ ມັກແຮງ. ສ່ຳຊິກິນແລ້ວນີ້ເນາະ ກິນຈົນອ້ວນແລ້ວເດີ. ຖືວ່າແຫຼກຫຼາຍ ກະມີແຕ່ທີ່ທາງອ້າຍເພິ່ນວ່າຫັ້ນແຫຼະ ກະຫຼາຍກະແບ່ງໃຫ້ພີ່ໃຫ້ນ້ອງ ໃຫ້ເຂົາໄດ້ກິນນຳເຮົາຫັ້ນແຫຼະ ແຕ່ວ່າທຳບຸນໄປຕໍ່ອີກ ແບ່ງປັນເນາະ ເລັກນ້ອຍໃຫ້ພີ່ນ້ອງເອີຍ. ກໍຖືວ່າດີ ທາງນ້ອງຈັນທະນາ ຄອບຄົວເພິ່ນ ຖືວ່າໄວເພື່ອນ ໜ້າຈະບໍ່ໝົດດອກເດືອນນີ້ ເດືອນ 6 ນີ້ບໍ່ໝົດພີ່ນ້ອງເອີຍ. ໜ້າຈະໄດ້ຂຶ້ນຢູ່ແລ້ວ ຂຶ້ນເດືອນ 6 ກໍໄດ້ແນ່ເນາະ. ໂດຍ ກໍບໍ່ຮູ້ຄືກັນເຮົາ ໄດ້ບໍ່? ແຕ່ວ່າເຮືອນນີ້ ພໍແຕ່ວ່າແລ້ວ ຂຶ້ນຍາມໃດກໍໄດ້ເນາະ. ໂດຍ. ມີແຕ່ວ່າເບິ່ງມື້ເບິ່ງວັນເນາະ. ໂດຍ. ແລ້ວກະເງິນຄຳ ພີ່ນ້ອງເອີຍ ຊິຂຶ້ນເຮືອນທາງນີ້ກໍຕ້ອງໄດ້ຂອບຮີດຂອບຄອງເນາະ ຕາມປະເພນີ. ມີແຕ່ຝາກນ້ອງຂອບອົກຂອບໃຈຜູ້ໃຫຍ່ເພິ່ນເດີ ທາງຊ່ອງບ່າວມິກ ເປັນບໍ່? ເວົ້ານຳແມ່ກໍໄດ້ນະ. ບໍ່ ໃຫ້ລາວເວົ້າເອງ. ໂອເຄ ໃຫ້ນ້ອງອວຍພອນທາງຜູ້ໃຫຍ່ເພິ່ນເດີ. ໂດຍ. ໂດຍ. ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ກັບພ້ອມທາງທີມງານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ. ສາທຸ. ສາທຸ ພີ່ນ້ອງ. ເປັນລະເດ້ ອວຍພອນໃຫ້ນີ້ກະ ມີແຕ່ຈື່ເດີ. ໂດຍ. ມີແຕ່ເປັນຄົນຮູ້ຫັ້ນແຫຼະ ໃຫຍ່ມາກໍຕັ້ງໃຈຮ່ຳຮຽນ ຫຼືວ່າທຳໃນສິ່ງທີ່ມັນດີຫັ້ນແຫຼະເດີ. ໂດຍ. ທຳເພື່ອຄອບຄົວ ເພື່ອແມ່ຫັ້ນແຫຼະ ເຮົາກໍຢູ່ກັບແມ່ເນາະ. ໂດຍ. ມີແຕ່ໃຫຍ່ມາກໍລ້ຽງດູແມ່ເພິ່ນຫັ້ນແຫຼະ ເພາະວ່າເຮືອນຊານກໍໄດ້ແລ້ວເນາະ ນອກນັ້ນກໍມີແຕ່ນ້ອງຕັ້ງໃຈ ຕັ້ງໃຈຮ່ຳຮຽນຫັ້ນແຫຼະ. ຕັ້ງໃຈຮ່ຳຮຽນ ແລະ ຕັ້ງໃຈເປັນຄົນດີ. ແມ່ນ. ຕັ້ງໃຈເຮັດວຽກເຮັດງານ. ເປັນຄົນດຳຄົນດີ ຕັ້ງໃຈເຮັດວຽກເຮັດງານ ຊ່ອຍເຫຼືອແນວໃດ ຊ່ອຍແມ່ໄດ້ກໍຊ່ອຍໄປເດີ ຊ່ອຍລ້າງຖ້ວຍລ້າງຈານ ແບ່ງເບົາພາລະ ຂອງແມ່ເພິ່ນຫັ້ນນະ ເພາະວ່າແມ່ກະ ຂອງນ້ອງກະລ້ຽງລູກຄົນດຽວເນາະ. ໂດຍ. ກະຈັກຊິເອົາລູກນ້ອຍພີ່ນ້ອງເອີຍ ຈັກຊິເອົາຜູ້ໜຶ່ງ ຈັກຊິເອົາຜູ້ສອງເນາະ ມັນກະ ໂອ້ ສົມຄວນ ຖ້າວ່າມີຄູ່ເນາະ ແຕ່ວ່າເຈົ້າເບິ່ງຜູ້ນັ້ນ ຂ້ອຍເບິ່ງຜູ້ນີ້ເນາະ ຊ່ອຍເຫຼືອກັນ ເປັນເສົາຫຼັກເລີຍ ທາງແມ່ນ້ອງຈັນທະນາ ຖືວ່າລ້ຽງລູກສາມຄົນ ກະຖືວ່າຍັງມີບຸນ ຖືວ່າໄດ້ເຮືອນ ຫ້ອງນ້ຳກະແລ້ວແລ້ວພີ່ນ້ອງ ມື້ນີ້ ໃສ່ແລ້ວບໍ່ທໍ່? ໃສ່ແລ້ວ ແຕ່ວ່າບໍ່ທັນໄດ້ອັນນັ້ນນະ ບໍ່ທັນໄດ້ຊື້ຢາງຕິດບໍ່? ກາຕິດບໍ່? ບໍ່ຮູ້ຄືກັນ. ຕ້າວບໍ່? ໂດຍ. ໂອ້ ບ່າວມິກກະລືມ ວານນີ້ວ່າຊິໂທບອກອ້າຍບ່າວອານົງນະ. ໂດຍ. ກໍວ່າຊິໂທ ກໍເຫັນລາວຄາວຽກຫັ້ນນະ. ໂດຍ. ເພາະວ່າບ່າວຕຽງລາວລົງມາເດ້ ບ່າວຕຽງລາວລົງມາ ລາວກໍຄາວຽກເນາະ. ທາງບ່າວມິກກໍຊິບໍ່ໂທໄປ ໂດຍ ຖ້າເວລາບ່າວຕຽງລົງມາເນາະ ເພາະວ່າລາວຊິຕ້ອນຮັບເດ້ ຕ້ອນຮັບບ່າວຕຽງເພິ່ນ. ໂດຍ. ກໍຊິມີແຕ່ຈັ່ງຊັ້ນແຫຼະ. ທາງບ່າວມິກກໍຊິໄດ້ເດີນທາງກັບກ່ອນເດີ. ໂດຍ. ມີແຕ່ມື້ອື່ນພຸ້ນແຫຼະ ຖ້າໄດ້ມາກໍຊິຊ່ອຍທາງອ້າຍແດງເພິ່ນແດ່ ພີ່ນ້ອງເອີຍ. ເຮົາບໍ່ມີເງິນມີຄຳກໍຊ່ອຍເຫື່ອຊ່ອຍແຮງ ມີເງິນມີຄຳກໍບໍ່ວ່າ ແຕ່ນີ້ພີ່ນ້ອງ ຕອນນີ້ບ່າວມິກກໍບໍ່ທັນມີເນາະ. ມີແຕ່ຊ່ອຍເຫື່ອຊ່ອຍແຮງເພິ່ນໄປກ່ອນ ແລ້ວກໍອັບເດດບ້ານນ້ອງຈັນທະນາໃຫ້ພໍ່ແມ່ພີ່ນ້ອງໄດ້ເຫັນ. ກໍຈັ່ງຊັ້ນລະເດີ. ໂດຍ. ໂອເຄ ໂດຍ ໄປ ສະບາຍດີ. ຈະໄດ້ອ້າຍແດງ. ສະບາຍດີເດີອ້າຍແດງ. ໂດຍ ສະບາຍດີ ສະບາຍດີ. ຄັກບໍ່? ກ່ອນທານໝົດແລ້ວ ກ່ອນທານໝົດແລ້ວ ທານເບິດ. ພັກວຽກຄ່ຳແລ້ວພີ່ນ້ອງເອີຍ ມື້ນີ້ແຫຼະຄ່ຳທີ່ເຂົ້າມາ. ເພິ່ນໃຫ້ຢຸດແລ້ວເນາະ. ແຕ່ຫາເຮັດກິນໃຫ້ຊ່າງເພິ່ນຫັ້ນແຫຼະ. ພໍດີຄ່ຳພີ່ນ້ອງ ມື້ນີ້ກະບ່າວມິກກະຊິໄດ້ເດີນທາງກັບ. ໂອ້ ເບິ່ງຟ້ານີ້ກະມືດ ຄືຝົນຊິຕົກແດ່ພີ່ນ້ອງເອີຍ. ກະມີແຕ່ຊິໄດ້ອອກເດີນທາງກັບເນາະ. ໂດຍ ໂດຍ ເພາະວ່າຝົນລິບລະຍັບແລ້ວນີ້ ຝົນລະທາງແລ້ວ. ໂອເຄ ໂອເຄພີ່ນ້ອງ ບ່າວມິກກະຊິໄດ້ເດີນທາງກັບກ່ອນເດີພີ່ນ້ອງ. ມື້ນີ້ກະມາອັບເດດທາງບ້ານນ້ອງຈັນທະນາ ແຕ່ວ່າກະທີມງານເຂົ້າມາຫຼາຍເຕີບພີ່ນ້ອງເອີຍ. ໂອເຄເນາະ ສຳລັບຄລິບນີ້ບ່າວມິກກໍຊິໄດ້ຈົບຄລິບໄປກ່ອນເນາະພີ່ນ້ອງເນາະ. ກະກາບຂອບມົກຂອບຄຸນຜູ້ໃຫຍ່ໃຈບຸນ ຫຼື FC ທຸກທ່ານທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີເນາະ. ກໍຂໍອວຍພອນໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ສຸກກາຍສຸກໃຈເດີ ສາທຸເນາະ. ສຳລັບຄລິບນີ້ບ່າວມິກກໍຊິໄດ້ຂໍຕົວລາເນາະພີ່ນ້ອງເນາະ. ມີແຕ່ໄວ້ພົບພໍ້ກັນຄລິບໜ້າ ຫຼື ຄລິບຕໍ່ໆໄປ. ຄລິບນີ້ກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.